ພະທາດກາງນ້ຳໃນເມືອງໜອງຄາຍກຳລັງໄດ້ຮັບຄວາມນິຍົມຈາກຊາວພຸດ ທັງໃນໄທ ແລະ ໃນລາວ ທີ່ກຳລັງຫຼັ່ງໄຫຼເຂົ້າໄປສັກກາລະບູຊາ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ວ່າມັນເກີດຂຶ້ນໃນໂລກໂຊຊຽວໃນປັດຈຸບັນ, ກໍຄືຊາວພຸດຫຼັ່ງໄຫຼເຂົ້າໄປສັກກາລະບູຊາພະທາດກາງນ້ຳໃນເມືອງໜອງຄາຍ, ເຊິ່ງມີທັງຊາວພຸດໃນປະເທດໄທ ແລະ ກະຊາວພຸດຈາກ ສປປ ລາວ ຂອງພວກເຮົາ ກະຫຼັ່ງໄຫຼເຂົ້າໄປສັກກາລະບູຊາ ຄ່ອນຂ້າງທີ່ຈະຫຼາຍເຊັ່ນດຽວກັນ, ລວມທັງຄົນດັງຕ່າງໆເນາະ ຊ່ວງນີ້ກະຫຼັ່ງໄຫຼເຂົ້າໄປຂໍພອນທີ່ພະທາດກາງນ້ຳ. ຊ່ວງນີ້ເຫັນໄດ້ຊັດເຈນເນາະ ເພາະວ່າໃນໂຊຊຽວນີ້ຄ່ອນຂ້າງທີ່ຈະເຫັນຫຼາຍ ແລະ ກະຕາມໆກັນໄປເນາະ. ຊ່ວງນີ້ກະຖືວ່າເປັນການທ່ອງທ່ຽວທາງສາຍພຸດສາຍມູແບບນີ້ກະຄຶກຄື້ນຫຼາຍເນາະ ສຳລັບພະທາດກາງນ້ຳໃນປັດຈຸບັນ, ເຊິ່ງວ່າທັງໄທ ແລະ ກະທັງລາວໄປໃນຊ່ວງນີ້. ພະທາດໜອງຄາຍ ຫຼືວ່າພະທາດກາງນ້ຳ ຊື່ເດີມແທ້ໆ ກໍຄືພະທາດລານອງເນາະ, ເປັນພະທາດທີ່ຫັກພັງຢູ່ກາງແມ່ນ້ຳຂອງ. ຈາກການສຳຫຼວດໃຕ້ນ້ຳຂອງໜ່ວຍບູຮານຄະດີພາກ 7 ຂອງປະເທດໄທ ພົບວ່າອົງພະທາດມີຖານກວ້າງແຕ່ລະເບື້ອງເນາະ ກໍຄືເທົ່າກັນ ກໍຄື 17.2 ແມັດ ແລະ ກໍມີຄວາມສູງຢູ່ທີ່ 28.5 ແມັດ ເຊິ່ງໄດ້ຫັກເປັນສາມທ່ອນເນາະໃນປັດຈຸບັນ. ຈຸດທີ່ຕັ້ງຂອງພະທາດກາງນ້ຳໃນປັດຈຸບັນ ກໍຄືຢູ່ໃນກາງແມ່ນ້ຳຂອງເນາະ, ຫ່າງຈາກຕາຝັ່ງຂອງປະເທດໄທ ກໍຄື 180 ແມັດ, ແຕ່ວ່າສຳລັບຝັ່ງລາວນີ້ບໍ່ມີຂໍ້ມູນວ່າຫ່າງຈາກຕາຝັ່ງທາງລາວເທົ່າໃດ, ເພາະວ່າພະທາດດັ່ງກ່າວນີ້ຕັ້ງຢູ່ໃນແນວຊາຍແດນລະຫວ່າງລາວ ແລະ ໄທ. ຄືຊ່ວງນີ້ລະດັບນ້ຳຂອງນີ້ເພີ່ມສູງຂຶ້ນຫຼາຍ, ຫຼາຍຄົນກະເຫັນນຳກັນແຫຼະວ່າມັນມີຄວາມອັນຕະລາຍທີ່ຈະເດີນທາງເຂົ້າໄປສັກກາລະບູຊາ, ແຕ່ຕ້ອງມີອຸປະກອນຊູຊີບຕ່າງໆ ຈຶ່ງຈະສາມາດເຂົ້າໄປໄດ້ເນາະ, ເພາະວ່າຊ່ວງນີ້ນ້ຳຂອງຄ່ອນຂ້າງທີ່ຈະໄຫຼແຮງ ແລະ ກະນ້ຳຂຸ່ນ. ທີ່ຈິງພະທາດກະເຫຼືອຢູ່ໜ້ອຍດຽວເນາະ, ກະບໍ່ໄດ້ເຫຼືອຫຼາຍ ແລະ ກະບໍ່ສາມາດທີ່ຈະຈອດເຮືອໄດ້ດົນດ້ວຍ ເພາະວ່າມັນຢູ່ກາງແມ່ນ້ຳຂອງ ແລະ ກະນ້ຳຂອງກະມີຄວາມໄຫຼຄ່ອນຂ້າງທີ່ຈະຊ່ຽວເນາະ, ໂດຍສະເພາະໃນຈຸດທີ່ມັນເປັນພະທາດ ກະຈະມີຄວາມຊ່ຽວຂອງນ້ຳເນາະ, ເຊິ່ງວ່າໄປຊ່ວງນີ້ກະຄ່ອນຂ້າງອັນຕະລາຍ, ແຕ່ວ່າຜູ້ຄົນກະໄປຫຼາຍໃນຊ່ວງນີ້. ຄືສັດສ່ວນຂອງພະທາດເຫຼືອພຽງແຕ່ໜ້ອຍດຽວເທົ່າທີ່ເຮົາເຫັນເນາະ, ຫຼາຍຄົນທີ່ວ່າເຂົ້າໄປໃນຊ່ວງນີ້ ພໍແຕ່ໃຫ້ເຮົາໄດ້ໄປວາງພວກດອກໄມ້ທູບທຽນ ຫຼືວ່າວາງຜ້າຫຍັງຕ່າງໆເນາະ, ແຕ່ວ່າບໍ່ສາມາດທີ່ຈະລົງໄປໄດ້, ກໍຄືຢູ່ເຮືອແລ້ວກໍຢື້ໄປຊື່ໆເນາະ. ໂດຍປົກກະຕິແລ້ວຄົນລາວເຮົາຈະເຂົ້າໄປສັກກາລະບູຊາເນາະ, ຕ້ອງເຂົ້າໄປທີ່ຈັງຫວັດໜອງຄາຍ ຈຶ່ງສາມາດທີ່ຈະລົງເຮືອແລ້ວກໍເຂົ້າໄປທີ່ພະທາດໄດ້, ທັງໆທີ່ມັນຢູ່ໃນແນວຊາຍແດນເນາະ, ແຕ່ວ່າເຮົາຕ້ອງເຂົ້າໄປທາງໜອງຄາຍ ແລະ ຈັ່ງຄ່ອຍລົງທີ່ຝັ່ງຂອງໜອງຄາຍ ແລ້ວກໍເຂົ້າມາທີ່ໂຕພະທາດເນາະ. ເຊິ່ງວ່າອັນນີ້ເປັນເລື່ອງປົກກະຕິ, ແຕ່ວ່າຫຼັງໆມານີ້ມັນມີເຮືອຈາກຝັ່ງລາວ ກໍຄືດິ່ງຕົງຈາກຝັ່ງລາວເຂົ້າໄປທີ່ໂຕພະທາດເລີຍ ແລະ ມັນກໍໃກ້ກວ່າເນາະ ແລະ ມັນກໍຄ່ອນຂ້າງທີ່ຈະໄວກວ່າ. ແຕ່ວ່າທັງນີ້ທັງນັ້ນ ເຮົາກໍຍັງບໍ່ມີຂໍ້ມູນລະອຽດເທື່ອກ່ຽວກັບໂຕຂອງພະທາດວ່າ ມັນຢູ່ໃນຊາຍແດນຂອງຝັ່ງໄທ 100% ບໍ່ ຫຼືວ່າມັນຢູ່ໃນເຄິ່ງກາງແນວຊາຍແດນ ຫຼືວ່າຫຍັງຕ່າງໆ. ອັນນີ້ເປັນຂໍ້ສົງໄສເນາະ, ກໍເລີຍວ່າຢາກຖາມສຳລັບທ່ານໃດທີ່ວ່າມີຂໍ້ມູນໂຕນີ້ຊັດເຈນເນາະ, ກໍຢາກໃຫ້ຊ່ວຍອະທິບາຍເພີ່ມເຕີມແດ່, ເພາະວ່າເຮົາເອງກໍຍັງບໍ່ຮູ້ລະອຽດວ່າໂຕພະທາດນີ້ມັນຢູ່ໃນແນວຊາຍແດນບໍ່, ສາມາດທີ່ຈະຂີ່ເຮືອຈາກຝັ່ງລາວເຂົ້າໄປໄດ້ເລີຍບໍ່ ຫຼືວ່າຕ້ອງໄດ້ຂ້າມໄປທາງຝັ່ງໄທ ແລ້ວຈັ່ງຄ່ອຍຂີ່ກັບມາທີ່ໂຕພະທາດເນາະ. ອັນນີ້ສຳລັບທ່ານໃດທີ່ວ່າມີຂໍ້ມູນນີ້ກະຢາກໃຫ້ຊ່ວຍຕອບແດ່ເນາະ, ເພາະວ່າອັນນີ້ເຮົາກະຂໍ້ມູນບໍ່ຊັດເຈນປານໃດ, ຂໍໂທດຂໍອະໄພເນາະ, ເພາະວ່າມັນກະຢູ່ໃນແນວຊາຍແດນຫັ້ນນະ ແລະ ບັດນີ້ເຮົາກໍບໍ່ແນ່ໃຈວ່າມັນຂີ່ເຮືອຈາກຝັ່ງລາວເຂົ້າໄປໄດ້ເລີຍບໍ່ ຫຼືວ່າຕ້ອງຂ້າມສະພານໄປທາງໜອງຄາຍ ແລ້ວຈັ່ງຄ່ອຍໄປລົງອີກເທື່ອໜຶ່ງເນາະ. ເພາະວ່າທີ່ຕັ້ງຂອງພະທາດນີ້ມັນກໍຄືວ່າແຫຼະ ຢູ່ຕາມແນວຊາຍແດນເນາະ. ຢາກຮູ້ວ່າເຮັດແບບນັ້ນໄດ້ບໍ່ ຂີ່ເຮືອຈາກຝັ່ງລາວເຂົ້າໄປເລີຍນີ້ມັນໄດ້ບໍ່ ຫຼືວ່າຕ້ອງອ້ອມໄປເນາະ. ໂດຍພື້ນຖານແລ້ວເນາະ ຄົນລາວເຮົາກັບຄົນໄທນີ້ມີສັດທາຄ້າຍໆກັນເນາະ, ບໍ່ໄດ້ຕ່າງຫຍັງກັນຫຼາຍ, ເພາະວ່າທັງໄທທັງລາວສ່ວນໃຫຍ່ກໍຄືຊາວພຸດ, ໂດຍສະເພາະໃນລາວເຮົານີ້ສ່ວນໃຫຍ່ແທ້ໆນີ້ກໍຄືຊາວພຸດ, ເຊື່ອໃນພະພຸດທະສາສະໜາ ແລະ ກໍຄຳສອນຂອງພະພຸດທະເຈົ້າອັນດຽວກັນ ແລະ ກໍເຊື່ອໃນສິ່ງລຶກລັບ ແລະ ກໍເຊື່ອສັດທາເລື່ອງຂອງພະຍານົງພະຍານາກເນາະ. ອັນນີ້ຄືບ້ານເຮົານີ້ປົກກະຕິຢູ່ແລ້ວ, ເຮົາກັບໄທນີ້ຄືກັນເລີຍເນາະ, ຄວາມເຊື່ອຫຍັງຕ່າງໆບໍ່ໄດ້ແຕກຕ່າງຫຍັງກັນ. ສະນັ້ນບໍ່ແປກໃຈເລີຍວ່າເປັນຫຍັງຄົນລາວ ແລະ ຄົນໄທຈຶ່ງມັກຈະໄປສັກກາລະບູຊາເນາະ, ອັນໃດທີ່ວ່າມັນກ່ຽວຂ້ອງກັບສິ່ງລຶກລັບ ຫຼືວ່າກ່ຽວຂ້ອງກັບເລື່ອງຂອງພະຍານາກ, ຍິ່ງເປັນພະທາດທີ່ວ່າຢູ່ໃນແມ່ນ້ຳຂອງເນາະ, ຍິ່ງມີຄວາມເຊື່ອເລື່ອງຂອງສິ່ງລຶກລັບ, ສິ່ງສັກສິດ ແລະ ກະເລື່ອງຂອງພະຍານາກທີ່ວ່າມັນເຊື່ອມຈອດເຊື່ອມຕໍ່ກັນເນາະ. ສະນັ້ນຢ່າແປກໃຈ, ຄືຄົນສ່ວນໃຫຍ່ແມ່ນໄປຂໍພອນຕ່າງໆນານາ ແລ້ວແຕ່ເນາະ, ຕ່າງໆນານາປະການຂອງແຕ່ລະຄົນ, ຄວາມເຊື່ອຄວາມສັດທາແຕກຕ່າງກັນໄປ ກໍຈະຂໍໃນສິ່ງທີ່ບໍ່ຄືກັນເນາະ. ບາງຄົນກໍໄປບະໄປບົນເນາະ, ໄປຂໍສິ່ງຕ່າງໆໃຫ້ຕົວເອງເນາະ ສົມຫວັງກັບສິ່ງທີ່ຕົວເອງຕ້ອງການ. ບາງຄົນກໍໄປແກ້ບະແກ້ບົນ ຫຼັງຈາກທີ່ວ່າປະສົບຄວາມສຳເລັດໄດ້ໃນສິ່ງທີ່ຕົນເອງຕ້ອງການແລ້ວເນາະ. ອັນນີ້ກະ ມັນກະຈະແລ້ວແຕ່ຈຸດປະສົງຂອງແຕ່ລະຄົນຈະບໍ່ຄືກັນ. ບາງຄົນເນາະ ກໍຄືໄປຂໍເລກຂໍຫວຍຂໍເບີແບບນີ້ເນາະ ກໍມີຫຼາຍ ເນາະ, ມັນແລ້ວແຕ່ຄວາມຕ້ອງການຂອງແຕ່ລະຄົນທີ່ຈະເຂົ້າໄປເນາະ, ບາງຄົນກໍຖືກ ບາງຄົນກໍບໍ່ຖືກ ແລ້ວແຕ່ປະປົນກັນໄປ. ຫຼັງໆມານີ້ເນາະ ຄົນດັງຈາກຝັ່ງລາວກໍໄປຂໍພອນທີ່ພະທາດກາງນ້ຳຫຼາຍເຊັ່ນດຽວກັນເນາະ, ເຊິ່ງວ່າເຮົາກໍຈະເຫັນຕາມໂຊຊຽວມີເດຍຕ່າງໆ ທີ່ວ່າເຂົາເຈົ້າແຊລົງມາເນາະ, ໂດຍສະເພາະກຸ່ມນັກຮ້ອງລາວວ່າຊີ້ນະ ເຂົາຈະໄປຂໍພອນຢູ່ພະທາດດັ່ງກ່າວນີ້ຄ່ອນຂ້າງທີ່ຈະຫຼາຍສົມຄວນ. ຊ່ວງນີ້ຄົນກໍເລີຍວ່າແຫ່ຕາມກັນໄປ, ແຕ່ສິ່ງໜຶ່ງທີ່ເຮົາຢາກຮູ້ກໍຄືເລື່ອງຂອງວ່າ ເຮົາຂີ່ເຮືອຈາກຝັ່ງລາວນີ້ເຂົ້າໄປໂຕພະທາດເລີຍໄດ້ບໍ່ ຫຼືວ່າຕ້ອງຂ້າມໄປທີ່ໜອງຄາຍເນາະ. ສຳລັບເຈົ້າໜ້າທີ່ທ່ານໃດທີ່ວ່າເບິ່ງລາຍການເຮົາຢູ່ ຫຼືວ່າມີຂໍ້ມູນ ກໍສາມາດທີ່ຈະຝາກໄວ້ພາຍໃຕ້ຄອມເມັນຂອງເຮົາກໍໄດ້, ດຽວເຮົາຈະເຂົ້າໄປອ່ານ ແລ້ວກໍຈະມາແຈ້ງຄົນລາວວ່າ ການຂີ່ເຮືອໄປແບບນີ້ມັນຖືກ ຫຼືມັນຜິດເນາະ. ອັນນີ້ເຮົາກໍຈະເປັນສື່ກາງໃນການປະສານງານໃຫ້. ແລະ ໜ້າເສຍດາຍເນາະ ທີ່ວ່າຈຸດດັ່ງກ່າວນີ້ມັນບໍ່ມີພື້ນທີ່ ຫຼືວ່າບໍ່ມີເກາະ ບໍ່ມີດອນ ບໍ່ສາມາດທີ່ຈະຈອດເຮືອໄດ້ດົນໄດ້ ເພາະວ່າມັນບໍ່ມີເກາະ ບໍ່ມີດອນເນາະ. ເຊິ່ງວ່າເວລາໄປຈອດເຮືອແຕ່ລະເທື່ອ ກໍຈະໄປຈອດຕິດກັບພະທາດເລີຍເນາະ, ຈອດຕິດກັບພະທາດ ແລ້ວກໍຕິດຈັກໄວ້ ແລ້ວກໍຜູ້ສັກກາລະບູຊາກໍເນາະ ກໍຄືນີ້ແຫຼະ ນົບມືຕັ້ງແຕ່ຢູ່ເທິງເຮືອລົງໄປເນາະ ແລ້ວກະມີການຫວ່ານທູບທຽນດອກໄມ້ອີ່ຫຍັງລົງໄປທີ່ໂຕພະທາດເນາະ ບໍ່ສາມາດທີ່ຈະລົງໄດ້. ອັນນີ້ກໍຈະເປັນຂໍ້ເສຍໜ້ອຍໜຶ່ງ. ຄັນວ່າມີເກາະມີດອນຢູ່ເຄິ່ງກາງນີ້ ກໍຈະເຮັດໃຫ້ຜູ້ຄົນຫຼັ່ງໄຫຼໄປໄດ້ຕື່ມ, ແຕ່ວ່າອັນນີ້ມັນບໍ່ສະດວກປານໃດ ເນື່ອງຈາກວ່າບໍ່ສາມາດທີ່ຈະຈອດເຮືອໄດ້ດົນເນາະ, ກໍຄືນ້ຳຂອງກໍໄຫຼແຮງ ແລະກະຜູ້ທີ່ວ່າໄປສັກກາລະບູຊາກໍຈະມີຄວາມເປັນອັນຕະລາຍໄດ້. ຖ້າວ່າເຮົາພາດຕົກເຮືອ ຫຼືວ່າຫຍັງນີ້ ກໍຈະສ້າງຄວາມລຳບາກ ເນື່ອງຈາກວ່ານ້ຳຂອງມັນໄຫຼແຮງ. ສະນັ້ນເນາະ ເລື່ອງຂອງຄວາມປອດໄພຕ້ອງມາທີໜຶ່ງເນາະ. ຖ້າວ່າຈຸດນັ້ນມັນມີເກາະນີ້ ໂອ້ ບອກເລີຍວ່າການທ່ອງທ່ຽວນີ້ຈະປັງກວ່ານີ້ອີກ. ຄືມັນເປັນອີກໜຶ່ງແລນມາກຂອງເມືອງໜອງຄາຍເນາະ ທີ່ເຮັດໃຫ້ນັກທ່ອງທ່ຽວຫຼັ່ງໄຫຼເຂົ້າມາ, ການທ່ອງທ່ຽວກະຄຶກຄື້ນຂຶ້ນເນາະ. ຂ້າພະເຈົ້າເອງກໍເຄີຍໄປສັກກາລະບູຊາມາແລ້ວເທື່ອໜຶ່ງເນາະ, ກໍຄືມັນສ້າງລາຍໄດ້ເປັນກອບເປັນກຳໃຫ້ກັບການທ່ອງທ່ຽວຂອງເມືອງໜອງຄາຍເນາະ. ບໍ່ວ່າຈະຄົນໄທມາທ່ຽວໃນເມືອງໜອງຄາຍ ຫຼືວ່າຄົນລາວຂ້າມໄປທ່ຽວທີ່ເມືອງໜອງຄາຍເນາະ, ຄົນໃນພື້ນທີ່ກໍມີລາຍໄດ້ຈາກການຂາຍສິ່ງຂອງຕ່າງໆ ຂອງທີ່ລະນຶກ ຫຼືວ່າຂອງສັກກາລະບູຊາ ທູບທຽນດອກໄມ້ຕ່າງໆ ກໍຖືວ່າໄດ້ເງິນເປັນກອບເປັນກຳໃນຊ່ວງນີ້. ທ່ານໃດທີ່ກຳລັງຈະເຂົ້າສູ່ສາຍມູເນາະ ກໍລອງພິຈາລະນາເບິ່ງ ພະທາດກາງນ້ຳນີ້ກໍໜ້າຈະເປັນແຫຼ່ງທຳອິດທີ່ຄວນຈະໄປສັກກາລະບູຊາ, ເພາະວ່າເວລາເຮົາເຂົ້າໄປນີ້ກໍຈະຮູ້ສຶກເຖິງຄວາມແບບ ຄວາມຂລັງເນາະ ຂອງສະຖານທີ່. ເວລາເຮົາໄປນີ້ຮູ້ສຶກວ່າຕື່ນເຕັ້ນ, ຮູ້ສຶກວ່າມີສິ່ງສັກສິດຢູ່ລອບໆເນາະ. ອັນນີ້ໃນຄວາມຄິດຂອງຂ້າພະເຈົ້າເອງທີ່ວ່າເຄີຍໄປມາແລ້ວເນາະ. ແຕ່ຈັ່ງໃດກໍຕາມ ຝາກເຕືອນຜູ້ທີ່ວ່າຈະໄປສັກກາລະບູຊາເນາະ ພະທາດກາງນ້ຳ. ຊ່ວງນີ້ກະຄືຮູ້ນຳກັນແຫຼະ ລະດັບນ້ຳຂອງມັນຂຶ້ນສູງຫຼາຍ, ນ້ຳມັນກະໄຫຼຊ່ຽວ, ນ້ຳມັນກະໄຫຼແຮງ. ສະນັ້ນ ອຸປະກອນຊູຊີບ ຫຼືວ່າອຸປະກອນທີ່ເລື່ອງຂອງຄວາມປອດໄພ ຫຼືວ່າເຊບຕີຕ່າງໆນີ້ ຕ້ອງມາທີໜຶ່ງເນາະ, ຕ້ອງຮັບປະກັນຄວາມປອດໄພຈຶ່ງລົງໄປ. ທີ່ຈິງນະ ຄັນບໍ່ໃສ່ຊູຊີບນີ້ ເຈົ້າໜ້າທີ່ເພິ່ນກໍໜ້າຈະບໍ່ໃຫ້ລົງໄປດອກ, ເພາະວ່າມັນມີຄວາມອັນຕະລາຍຄ່ອນຂ້າງທີ່ຈະສູງຢູ່ເນາະ. ບໍ່ຕ້ອງແຕ່ງໂຕລຸ່ມລ່ຳ, ບໍ່ຕ້ອງແຕ່ງໂຕແບບໃຫ້ມັນຍາກວ່າຊີ້ນະ. ບາງທີຢາກໄດ້ແຕ່ພາບງາມ, ບາງທີແຕ່ຢາກໄດ້ແຕ່ຮູບໄປລົງໂຊຊຽວ, ບາດນີ້ລືມຄຳນຶງເຖິງຄວາມປອດໄພ. ບາງທີໃສ່ຊຸດເດຣສ ຫຼືວ່າໃສ່ຊຸດຫຍັງຕ່າງໆ, ຖ້າວ່າກໍລະນີເກີດອຸບັດຕິເຫດ ຫຼືວ່າເຮືອລົ້ມ ເຮືອປີ້ນຫຍັງຕ່າງໆ ມັນຈະບໍ່ສະດວກໃນການລອຍເນາະ, ມັນເປັນໂອກາດທີ່ຈະເກີດອັນຕະລາຍໄດ້. ສະນັ້ນ ຄັນວ່າຊິເຂົ້າໄປແທ້ໆ ໃຫ້ແຕ່ງໂຕຮັດກຸມເນາະ, ບໍ່ໃສ່ແບບລຸ່ມລ່າມ, ບໍ່ຕ້ອງໃສ່ຊຸດຍາວໆ ຫຼືວ່າຫຍັງຕ່າງໆ. ຖ້າກໍລະນີມັນເກີດອຸບັດຕິເຫດ ມັນຈະລອຍນ້ຳບໍ່ໄດ້, ເຖິງແມ່ນວ່າຈະມີອຸປະກອນຊູຊີບ ແຕ່ມັນກໍບໍ່ໄດ້ປອດໄພ 100%. ສະນັ້ນ ແຕ່ງໂຕໃຫ້ເໝາະສົມເນາະ, ເພາະວ່າເຮົາລົງໄປໃນນ້ຳ ບໍ່ຕ້ອງແຕ່ງໂຕລຸ່ມໆລ່າມໆເນາະ. ສະນັ້ນ ອັນນີ້ຝາກເຕືອນກັນໄວ້ເນາະ ສຳລັບຜູ້ທີ່ວ່າຈະໄປຫັ້ນນະ. ຄືບາງຄົນນີ້ຫ່ວງພາບເນາະ, ແບບວ່າຢາກໄດ້ພາບງາມໆມາໂພສໃນໂຊຊຽວ, ແຕ່ງໂຕໂອເວີບາດນີ້ເນາະ, ຖ້າວ່າມັນເກີດອຸບັດຕິເຫດມານີ້ ມັນຈະລຳບາກເນາະ. ຈັ່ງໃດກໍຕາມ ຂໍໃຫ້ທຸກຄົນມີສະຕິໃນການທີ່ຈະໄປເຮັດບຸນເນາະ, ກໍຄືເຮົາວ່ານີ້ແຫຼະ ເຕືອນກັນ ແລ້ວກໍຂໍໃຫ້ທຸກຄົນໄດ້ດັ່ງຄວາມຫວັງຕັ້ງໃຈທຸກປະການເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ ແລະກະເລື່ອງຂອງການດື່ມແອລກໍຮໍເປັນປະຈຳເນາະ, ແນ່ນອນລະ ບັນຫາທີ່ຕາມມາຫຼັກໆກໍຄືເລື່ອງຂອງບັນຫາໂລກຕັບເນາະ, ເພາະວ່າການກິນດິບກໍຄືການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ບໍ່ວ່າຈະເປັນໄວຣັສຕັບເນາະ, ສານຕັບ ຫຼືວ່າພະຍາດໃບໄມ້ໃນຕັບເນາະ, ແລະກະເລື່ອງຂອງການດື່ມແອລກໍຮໍ ກໍຄືເຮົາຮູ້ນຳກັນແຫຼະ ແອລກໍຮໍນີ້ມັນທຳລາຍເຊວຕັບເນາະ, ເຮັດໃຫ້ເຮົານີ້ເປັນພະຍາດຕັບແຂງໄດ້ງ່າຍ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ຕົວນີ້ແກ້ເມົາຄ້າງໃນໂຕ. ແລະກໍຂໍຝາກສຳລັບຄົນລາວໃນປັດຈຸບັນ, ເງິນກີບອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ, ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມ ງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.